ຕົ້ນທົດສະວັດ 1960 ບົນພື້ນຖານຄຳເຫັນຊີ້ນຳຂອງການນຳສອງພັກ, ສອງລັດ, ກະຊວງປ້ອງກັນຄວາມສະຫງົບຂອງທັງສອງຊາດ ຫວຽດນາມ ແລະ ລາວ ໄດ້ເລີ່ມສ້າງສາຍພົວພັນ ແລະ ປະສານງານຮ່ວມມືກັນຢ່າງໃກ້ຊິດ ເພື່ອຕໍ່ສູ້ກັບສັດຕູໂຕດຽວກັນ. ໃນປີ 1961 ກະຊວງປ້ອງກັນຄວາມສະຫງົບຫວຽດນາມ ແລະ ກະຊວງປ້ອງກັນຄວາມສະຫງົບລາວ ໄດ້ສ້າງສາຍພົວພັນຢ່າງເປັນທາງການ, ໂດຍໄດ້ສົ່ງຊ່ຽວຊານທີ່ມີຄວາມສາມາດໄປຊ່ວຍກຳລັງປ້ອງກັນຄວາມສະຫງົບລາວໃນຫຼາຍດ້ານ. ວັນທີ 1 ກໍລະກົດ ປີ 1979 ທີ່ກະຊວງຕຳຫຼວດຫວຽດນາມ ໄດ້ສ້າງຕັ້ງກຸ່ມຊ່ຽວຊານຕຳຫຼວດປະຊາຊົນຫວຽດນາມມາປະຈຳລາວ ເພື່ອຊ່ວຍເຫຼືອກຳລັງປ້ອງກັນຄວາມສະຫງົບລາວໃນທຸກດ້ານຂອງວຽກງານຕຳຫຼວດ ແລະ ຄວາມໝັ້ນຄົງ. ຕໍ່ມາ ໃນວັນທີ 6 ເມສາ ປີ 2005 ກຸ່ມ C5 ໄດ້ຍົກລະດັບເປັນອົງການຜູ້ຕາງໜ້າກະຊວງຕຳຫຼວດຫວຽດນາມ ປະຈຳ ສປປ ລາວ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນສະພາບການໃໝ່. ໃນວັນທີ 5 ກັນຍາ 1962 ສອງຊາດ ຫວຽດນາມ, ລາວ ໄດ້ສ້າງສາຍພົວພັນທາງການທູດຢ່າງເປັນທາງການ, ເຮັດໃຫ້ການຮ່ວມມືວຽກງານປ້ອງກັນຄວາມສະຫງົບກ້າວຂຶ້ນສູ່ລະດັບໃໝ່. ພ້ອມທັງໄດ້ວາງຫຼັກການກ່ຽວກັບໜ່ວຍງານປ້ອງກັນຄວາມສະຫງົບຫວຽດນາມ ທີ່ມາຊ່ວຍກຳລັງປ້ອງກັນຄວາມສະຫງົບລາວຢ່າງຈະແຈ້ງຂຶ້ນ. ໃນເດືອນທັນວາ 1967 ກະຊວງປ້ອງກັນຄວາມສະຫງົບຫວຽດນາມໄດ້ສ້າງຕັ້ງໜ່ວຍຄົ້ນຄວ້າວຽກງານເຊ ຫຼື PC7 ຂຶ້ນ ເພື່ອເຮັດໜ້າທີ່ເປັນເສນາທິການໃຫ້ການນຳດ້ານວຽກງານຊ່ຽວຊານ ໃນການຊ່ວຍກຳລັງປ້ອງກັນຄວາມສະຫງົບລາວຢ່າງເປັນລະບົບ. ໃນວັນທີ 1 ກໍລະກົດ 1979 ກະຊວງປ້ອງກັນຄວາມສະຫງົບຫວຽດນາມໄດ້ອອກຂໍ້ຕົກລົງສ້າງຕັ້ງຄະນະຊ່ຽວຊານປ້ອງກັນຄວາມສະຫງົບຫວຽດນາມປະຈຳລາວ ຫຼືທີ່ຮູ້ຈັກກັນວ່າ C5 ໂດຍມີໜ້າທີ່ຫຼັກຄື ຊ່ວຍກະຊວງປ້ອງກັນຄວາມສະຫງົບລາວໃນການກໍ່ສ້າງ, ຈັດຕັ້ງກຳລັງ ແລະ ດຳເນີນວຽກງານປ້ອງກັນຄວາມສະຫງົບໃນທຸກດ້ານ. C5 ປະຕິບັດໜ້າທີ່ຕາມທັດສະນະ ຊ່ວຍເພື່ອນເໝືອນຊ່ວຍຕົນເອງ. ບັນດາຮຸ່ນຊ່ຽວຊານໄດ້ລົງເຮັດວຽກຮ່ວມກັບກຳລັງປ້ອງກັນຄວາມສະຫງົບລາວຢູ່ສູນກາງ ແລະ ທ້ອງຖິ່ນ ໃນການຖ່າຍທອດຄວາມຮູ້, ວິທີເຮັດວຽກ ແລະ ບົດຮຽນຕ່າງໆ ເປັນຕົ້ນ ການສອດແນມ, ວຽກງານຕຳຫຼວດ, ການປະຕິບັດກົດໝາຍ ແລະ ວຽກງານດ້ານຂໍ້ມູນຂ່າວສານ. ໃນຍຸກທົດສະວັດ 1980 ກຳລັງປ້ອງກັນຄວາມສະຫງົບສອງຊາດ ໄດ້ປະເຊີນໜ້າກັບສິ່ງທ້າທາຍຫຼາຍຢ່າງ, ແຕ່ກໍສາມາດຍາດໄດ້ໄຊຊະນະຫຼາຍດ້ານ. ໃນເດືອນຕຸລາ 1981 ທັງສອງຝ່າຍໄດ້ຮ່ວມກັນວາງແຜນຈັບກຸ່ມສາຍສືບທີ່ນຳໂດຍ ວໍໄດໂຕ ໄດ້ສຳເລັດ ແລະ ຍັງໄດ້ຕີພາຍຂະບວນປະທ້ວງພ້ອມກັນກ້າວ 1, 2 ແລະ 3 ຂອງກຸ່ມປະຕິການພັດຖິ່ນ ນຳໂດຍ ຫວງເກີມິງ ພ້ອມທັງສະກັດກັ້ນການເຊື່ອມໂຍງລະຫວ່າງກຸ່ມປູໂລ ແລະ ກຸ່ມວັງປາວ ທີ່ຕ້ານຄືນການປະຕິວັດຂອງສອງຊາດ. ນອກຈາກນັ້ນ, ທັງສອງຝ່າຍຍັງໄດ້ສືບສາວ ແລະ ຮື້ມ້າງເຄືອຂ່າຍຊື້ຂາຍ ແລະ ຂົນສົ່ງຢາເສບຕິດລາຍໃຫຍ່ໄດ້ສຳເລັດຫຼາຍເຄືອຂ່າຍ. ຄຽງຄູ່ກັບວຽກງານຮັກສາຄວາມສະຫງົບ, ຊ່ຽວຊານຫວຽດນາມຍັງໄດ້ຊ່ວຍກຳລັງປ້ອງກັນຄວາມສະຫງົບລາວ ສ້າງເອກະສານນິຕິກຳທີ່ຈຳເປັນ ຄື ຍຸດທະສາດພັດທະນາກຳລັງປ້ອງກັນຄວາມສະຫງົບ, ກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນລາວ, ລວມທັງລະບຽບການດ້ານສຳມະໂນຄົວ, ການຄຸ້ມຄອງ ແລະ ການຈັດຕັ້ງ ເພື່ອໃຫ້ກຳລັງປ້ອງກັນຄວາມສະຫງົບລາວມີກົງຈັກ ແລະ ລະບົບທີ່ເຂັ້ມແຂງຂຶ້ນ. ໃນຂົງເຂດການກໍ່ສ້າງກຳລັງຄົນ, ກ່ອນປີ 1975 ກະຊວງປ້ອງກັນຄວາມສະຫງົບຫວຽດນາມ ໄດ້ຮັບພະນັກງານຫຼາຍກວ່າ 100 ຄົນຈາກກະຊວງປ້ອງກັນຄວາມສະຫງົບລາວ ມາຮຽນຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ພ້ອມກັນນັ້ນ, ກໍໄດ້ສົ່ງຄະນະຊ່ຽວຊານມາຂຶ້ນຫ້ອງຝຶກອົບຮົມດ້ານການສອດແນມວຽກງານຕຳຫຼວດ, ວຽກງານຈະລາຈອນ, ຄຸ້ມຄອງຊາຍແດນ ແລະ ອື່ນໆ ໃຫ້ກຳລັງປ້ອງກັນຄວາມສະຫງົບລາວໂດຍກົງ. ຕໍ່ມາ, ຈາກທົດສະວັດ 1980 ຫາ 1990 ໃນໄລຍະທີ່ກຳລັງປ້ອງກັນຄວາມສະຫງົບລາວຕ້ອງຮັບມືກັບການວາງລະເບີດ, ຊຸ່ມໂຈມຕີຈາກກຸ່ມຄົນຮ້າຍໃນປ່າ, ຊ່ຽວຊານຫວຽດນາມທັງໄດ້ລົງເຮັດວຽກ, ທັງໄດ້ຖ່າຍທອດວິທີການ ແລະ ຍຸດທະວິທີໃຫ້ຝ່າຍລາວຢ່າງຕໍ່ເນື່ອງ. ໃນຍຸກຕໍ່ມາ, ກະຊວງປ້ອງກັນຄວາມສະຫງົບຫວຽດນາມໄດ້ສົ່ງຄູອາຈານມາຊ່ວຍສິດສອນຫຼາຍກວ່າ 100 ຄັ້ງ, ຊ່ວຍສ້າງຕຳລາ ແລະ ວຽກງານຄຸ້ມຄອງນັກສຶກສາຢູ່ວິທະຍາຄານປ້ອງກັນຄວາມສະຫງົບແຫ່ງຊາດລາວ. ຈົນເຖິງປັດຈຸບັນ, ສອງກະຊວງຍັງສືບຕໍ່ຮ່ວມມືກັນ, ໂດຍມອບໃຫ້ວິທະຍາຄານສັນຕິບານປະຊາຊົນ, ວິທະຍາຄານຕຳຫຼວດປະຊາຊົນ ແລະ ວິທະຍາຄານການເມືອງປ້ອງກັນຄວາມສະຫງົບ ໃນການພັດທະນາຫຼັກສູດ ແລະ ຕຳລາລະດັບປະລິນຍາເອກ. ຕະຫຼອດໄລຍະ 65 ປີທີ່ຜ່ານມາ, ຊ່ຽວຊານປ້ອງກັນຄວາມສະຫງົບຫວຽດນາມໄດ້ຄຽງບ່າຄຽງໄຫຼ່ກັບກຳລັງປ້ອງກັນຄວາມສະຫງົບລາວໃນການຕໍ່ສູ້ໃນທຸກໄລຍະປະຫວັດສາດ. ໃນໄລຍະການຕໍ່ສູ້ກູ້ຊາດ, ຊ່ຽວຊານຫວຽດນາມໄດ້ເສຍສະຫຼະເລືອດເນື້ອ ແລະ ສະຕິປັນຍາ ເພື່ອຊ່ວຍເຫຼືອກຳລັງປ້ອງກັນຄວາມສະຫງົບລາວ ສ້າງເຂດທີ່ໝັ້ນ, ປາບປາມກຸ່ມຄົນບໍ່ດີ ແລະ ປົກປັກຮັກສາການນຳຂັ້ນສູງຂອງພັກ, ລັດ. ໃນໄລຍະການປົກປັກຮັກສາ, ສ້າງສາພັດທະນາປະເທດຊາດ, ໄດ້ຫັນປ່ຽນຈາກການຊ່ວຍເຫຼືອໃນສະໜາມຮົບມາເປັນການຊ່ວຍເຫຼືອທາງດ້ານເຕັກນິກ, ວິຊາສະເພາະ. ດ້ານການກໍ່ສ້າງບຸກຄະລາກອນ, ຫວຽດນາມໄດ້ເອົາກຳລັງ ປກສ ລາວ ໄປບຳລຸງສ້າງຢູ່ ສສ ຫວຽດນາມ ເປັນຈຳນວນຫຼວງຫຼາຍໃນແຕ່ລະປີພິເສດ. ຫວຽດນາມໄດ້ຊ່ວຍສ້າງຕັ້ງວິທະຍາຄານການເມືອງປ້ອງກັນຄວາມສະຫງົບ, ພ້ອມທັງສົ່ງຊ່ຽວຊານມາປະຈຳ ເພື່ອຊ່ວຍທາງດ້ານວິຊາການ. ສາຍພົວພັນນີ້ບໍ່ພຽງແຕ່ແມ່ນການຮ່ວມມືລະຫວ່າງສອງກະຊວງເທົ່ານັ້ນ, ແຕ່ກໍຍັງແມ່ນການສະແດງເຖິງຄວາມສາມັກຄີແບບພິເສດ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ໃນຖານະອ້າຍນ້ອງມິດສະຫາຍທີ່ຫາຍາກໃນໂລກ. ສຸດທ້າຍນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດ, ຂໍໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ, ຫຸ້ນສ່ວນຍຸດທະສາດລະຫວ່າງສອງພັກ, ສອງລັດ ແລະ ສອງຊາດ ລາວ-ຫວຽດນາມ ຈົ່ງໝັ້ນຄົງທະນົງແກ່ນ ແລະ ສວຍສົດງົດງາມຕະຫຼອດໄປ. ອວຍພອນມາຍັງບັນດາສະຫາຍ, ການນຳ, ນາຍ ແລະ ພົນຕຳຫຼວດທັງສອງປະເທດ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກໃນຊີວິດການງານ ແລະ ປະສົບຜົນສຳເລັດໃນການຈັດຕັ້ງປະຕິບັດໜ້າທີ່ການເມືອງທີ່ມີກຽດສະຫງ່າຂອງຕົນ. ຂໍຂອບໃຈ. ໃນວັນທີ 6 ເມສາ 2005 ກະຊວງປ້ອງກັນຄວາມສະຫງົບຫວຽດນາມ ໄດ້ຍົກຖານະ C5 ຂຶ້ນເປັນອົງການຜູ້ຕາງໜ້າກະຊວງປ້ອງກັນຄວາມສະຫງົບຫວຽດນາມປະຈຳລາວ ດ້ວຍບົດບາດ ແລະ ໜ້າທີ່ໃໝ່ທີ່ກວ້າງຂວາງກວ່າເກົ່າ, ທັງໃນຖານະຕາງໜ້າ ແລະ ທັງໜ້າທີ່ເສນາທິການຍຸດທະສາດ ຊ່ວຍກະຊວງປ້ອງກັນຄວາມສະຫງົບລາວ ປະສານງານດ້ານຂໍ້ມູນຂ່າວສານ ເພື່ອຕ້ານໄພຈາກກຸ່ມທີ່ຕ້ອງການທຳລາຍສາຍພົວພັນມິດຕະພາບຫວຽດນາມ-ລາວ. ໃນຊຸມປີ 2020 ຄວາມຮ່ວມມືໄດ້ຂະຫຍາຍກວ້າງສູ່ດ້ານດິຈິຕອນ, ໂດຍກະຊວງປ້ອງກັນຄວາມສະຫງົບຫວຽດນາມ ໄດ້ຊ່ວຍກຳລັງປ້ອງກັນຄວາມສະຫງົບລາວໃນຫຼາຍໂຄງການ ເຊັ່ນ ການສ້າງຫ້ອງການປະສານງານຕ້ານອາຊະຍາກຳຊາຍແດນລາວ-ຫວຽດນາມ 244 ຫຼັງ, ສ້າງວິທະຍາຄານການເມືອງປ້ອງກັນຄວາມສະຫງົບລາວ, ສູນບຳບັດ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ. ແລະ ສູນບັນຊາກະຊວງປ້ອງກັນຄວາມສະຫງົບລາວ. ທີ່ໂດດເດັ່ນທີ່ສຸດແມ່ນການຮ່ວມມືດ້ານດິຈິຕອນ ໃນການສ້າງຖານຂໍ້ມູນປະຊາກອນ ແລະ ຜະລິດບັດປະຈຳຕົວພົນລະເມືອງທັນສະໄໝ, ໂດຍຊ່ຽວຊານຫວຽດນາມໄດ້ລົງໄປຊ່ວຍຕິດຕັ້ງ ແລະ ຝຶກສອນທົ່ວປະເທດ, ທັງໃນລະດັບສູນກາງຮອດທ້ອງຖິ່ນ. ສຳລັບຂ້າພະເຈົ້າ ພໍແຕ່ໄດ້ຮັບໜ້າທີ່ເປັນຮອງ ແລະ ເປັນລັດຖະມົນຕີກະຊວງພາຍໃນ ກໍໄດ້ພົບປະເຮັດວຽກນຳສະຫາຍຊ່ຽວຊານຕຳຫຼວດປະຊາຊົນຫວຽດນາມປະຈຳລາວ ພໍຈື່ໄດ້ມີຫົກສະຫາຍ ຄື ຜູ້ທຳອິດແມ່ນສະຫາຍ ເຈີ ຮຽວ ຫຼື ເຈີ ຕາງທາງ, ຖັດຈາກນັ້ນແມ່ນສະຫາຍ ຫວາງໄມ, ສະຫາຍ ຫງວຽນ ດຶກໝີ, ສະຫາຍ ຫງວຽນ ຈອງທັບ, ສະຫາຍ ຫງວຽນ ຈອງຫຼາມ ແລະ ຜູ້ສຸດທ້າຍແມ່ນສະຫາຍ ຫວຍ ດຶກ ຮຸງ. ການພົບປະເຮັດວຽກແຕ່ລະຄັ້ງແມ່ນເປັນກັນເອງ, ມີບັນຍາກາດອັນອົບອຸ່ນ, ມີຄວາມຈິງໃຈ, ຖາມເພື່ອມິດສະຫາຍແທ້ໆ. ຜ່ານໄລຍະ 65 ປີຂອງການກຳເນີດ C5 ຈົນຮອດອົງການຜູ້ຕາງໜ້າກະຊວງປ້ອງກັນຄວາມສະຫງົບຫວຽດນາມປະຈຳລາວໃນປັດຈຸບັນ, ສາຍພົວພັນນີ້ໄດ້ພິສູດໃຫ້ເຫັນເຖິງຄວາມຈິງໃຈ, ຄວາມສາມັກຄີ ແລະ ຄວາມເສຍສະຫຼະຂອງຊ່ຽວຊານປ້ອງກັນຄວາມສະຫງົບຫວຽດນາມທຸກຮຸ່ນທຸກສະໄໝ. ຜົນງານ ແລະ ໄຊຊະນະທັງໝົດນັ້ນ ໄດ້ກາຍເປັນມູນເຊື້ອອັນລ້ຳຄ່າທີ່ຊ່ວຍຄູນສ້າງ ແລະ ເສີມຂະຫຍາຍສາຍພົວພັນ, ມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ສອງຊາດ ຫວຽດນາມ-ລາວ ໃຫ້ມີຄວາມໝັ້ນຄົງ, ຍືນຍົງໃນສັງກາດໃໝ່ແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ລາວ-ຫວຽດນາມ ໃຫ້ຈະເລີນກ້າວໜ້າຂຶ້ນເລື້ອຍໆ. ສາຍພົວພັນມິດຕະພາບສອງກຳລັງປ້ອງກັນຄວາມສະຫງົບລາວ ແລະ ຫວຽດນາມ ຈົ່ງໝັ້ນຄົງທະນົງແກ່ນຕະຫຼອດກາລະນານ.